ສະບາຍດີທ່ານຜູ້ຊົມທຸກທ່ານເນາະ, ມື້ນີ້ພົບກັບຂ້າພະເຈົ້າ ກອງການໄຊຍະບານອີກເນາະ. ມື້ນີ້ພົບກັນໃນມື້ວັນທີ 18 ເດືອນ 2 2026 ເນາະ. ຕອນນີ້ເຮົາກຳລັງຈະເດີນທາງໄປລົງພື້ນທີ່ເນາະ ໃຫ້ຄວາມຮູ້ກ່ຽວກັບການນຳໃຊ້ປຸ໋ຍການກະເສດຕ່າງໆເນາະ, ໂດຍສະເພາະຄືພີ່ນ້ອງຊາວເມືອງປາກຊ່ອງເນາະ ທີ່ປູກກາເຟເປັນຫຼັກເລີຍເນາະ. ຕອນນີ້ເຮົາກຳລັງຈະເດີນທາງໄປບ້ານຫຼັກ 15 ເນາະ ເມືອງປາກຊ່ອງ ແຂວງຈຳປາສັກ. ແລ້ວໄປເບິ່ງບັນຍາກາດຢູ່ງານນຳກັນເນາະ. ເດີນທາງຮອດເຮືອນປະຊາຊົນເນາະ, ກຳລັງຕິດຕັ້ງເຄື່ອງແລ້ວເນາະ. ເຮົາຄັນບໍ່ໃສ່ປຸ໋ຍນີ້ບໍ່ໄດ້ກິນເຂົ້າເດ້ ເພາະວ່າດິນເຂົາໃສ່ເຄມີຫຼາຍກ່ອນເຮົາຫຼາຍປີແລ້ວ. ປະເທດລາວເຮົານີ້ເຂົ້າມາກໍປະມານ 20 ປາຍຫາ 30 ປີເນາະ ປຸ໋ຍເຄມີເນາະ. ແຕ່ວ່າບ້ານເຂົານີ້ຫຼາຍປີແລ້ວ ຈັ່ງໄດ້ສົ່ງມາລາວເຮົາ ກໍກະຕ່າຍມົງກຸດນີ້. ອັນນີ້ເປັນເປົ້າໝາຍຂອງປຸ໋ຍເຮົາເນາະ ກໍຄືຫຼຸດຕົມຢູ່ໜຶ່ງ ຮິວມິກ 48 ເປີເຊັນ. ຮິວມິກ ເຄີຍໄດ້ຍິນຢູ່ບໍ່ອ້າຍ? ບໍ່ແມ່ນລົດໂຊນິກເດ້ ຮິວມິກ ລົດໂຊນິກເຄີຍໄດ້ຍິນຢູ່ເນາະ. ອັນນີ້ເປັນຮິວມິກ 48 ເປີເຊັນ. ຮິວມິກໝາຍເຖິງຫຍັງ ແລ້ວກໍດີແນວໃດຕໍ່ພືດ ເຮົາຊິມາສູ່ຟັງເດີ. ແລ້ວກໍມີອາມິໂນ ອາມິໂນ 40 ເປີເຊັນ ເຄເລທີເອດ 20 ເປີເຊັນ ສາຫຼ່າຍ 10 ເປີເຊັນ. ປຸ໋ຍຂອງເຮົາມີນ້ຳໜັກເທົ່າກັບປຸ໋ຍທົ່ວໄປ ກໍຄືປຸ໋ຍທົ່ວໄປຈັກໂລ? ຈັກກິໂລ? 50 ເນາະ 50 ກິໂລຕໍ່ໜຶ່ງກະສອບ ເທົ່າກັນເລີຍ ແຕ່ກະສອບຄືນ້ອຍໆ ແມ່ນບໍ່? ແຕ່ມັນໄດ້ໜັກແໜ້ນໆ ໜັກແໜ້ນໆ ຄືກັບກະສອບປູນນີ້ ກະສອບປູນໜັກແໜ້ນໆ ນີ້ເລີຍ. ຄືວ່າບໍລິສັດພາສໂກລາວເປັນບໍລິສັດນຳເຂົ້າ ຂາອອກຂາເຂົ້າຜູ້ດຽວ ທີ່ວ່ານຳເຂົ້າປຸ໋ຍຕໍ່ເສດນາໂນ ແລະ ຈຳໜ່າຍຢູ່ສີ່ປະເທດ ໄທ ລາວ ກຳປູເຈຍ ແລະກໍມຽນມາ. ປັດຈຸບັນນີ້ ເພິ່ນສົ່ງອອກໃນລາວເຮົາ ແລ້ວກໍຂາຍໃນປະເທດເຂົາ. ເປັນໄດນີ້ ກຳປູເຈຍນີ້ ມັນຕ່ຳຈະພູເດ້ ຫຼັງປຶ້ງປຶ້ງເລີຍ. ກໍເພາະແມ່ນມຽນມາກໍແມ່ນມີສົງຄາມກາງເມືອງເນາະ ບໍ່ສາມາດທີ່ຈະແບບວ່າສົ່ງສິນຄ້າອອກໄປໄດ້. ນີ້ແມ່ນເຈົ້າຂອງໂຮງງານເພິ່ນເນາະ ເປັນຄົນເນາະ. ແລ້ວຊິເອົາແບບເລັ່ງດັນເດີ ໂຕໃດພໍຍໍ້ໄດ້ກໍຊິຍໍ້ໃຫ້ເລີຍເນາະ. ແບບເລັ່ງດັນເລີຍ. ບໍລິສັດເຮົາຊິຢູ່ໃສ ໃຫ້ເບິ່ງນີ້ ໂຕນີ້ແມ່ນຢູ່ມຽນມາເນາະ ມຽນມາ ຢູ່ກຳປູເຈຍຈັ່ງຊີ້. ແລ້ວຊິໃຫ້ເບິ່ງຢູ່ປາກເຊເຮົາວ່າຢູ່ບ່ອນໃດ ສຳລັບຜູ້ໃດເຂົ້າໄປກໍສາມາດ ພຸ້ນນີ້ລົງມາໂຄສະນາໃຫ້ນີ້ບໍ່ໄດ້ເດ້. ມີທະບຽນລັດວິສາຫະກິດເນາະ ພະນັກງານມີຫຼາຍເດ້. ກ່ອນເຮົາຊິລົງມາແຕ່ລະບ້ານ ແຕ່ລະບ້ານ ເຮົາກໍໄດ້ຍື່ນເອກະສານຜ່ານກະສິກຳເມືອງ ທາງພະແນກ. ອັນນີ້ແມ່ນອາຈານເນາະ ຈາກທາງ ຈາກຄືທາງອາຈານສຸລິເນາະ ແລ້ວກໍຊິມີຢູ່ຫ້ວຍກອງ ເຊນ້ຳນ້ອຍນີ້ ເປັນຕົວແທນປຸ໋ຍເກົ່າກະເສດນາໂນເຮົາ. ແລ້ວກໍກ່ອນເຮົາຊິລົງມາເນາະ ກໍໄດ້ຍື່ນເອກະສານແຕ່ລະບ້ານ ແຕ່ລະບ້ານເລີຍເນາະ. ຊິມີບ້ານໃດແດ່ມາເບິ່ງ ໂນນຈັນເນາະ ໂນນຈັນນີ້ຂ້າພະເຈົ້າກໍມາຍື່ນເອກະສານລົງແລ້ວເນາະ ລົງເປີດແລ້ວ. ໂນນຈັນ ຈັນສະຫວ່າງ ໜອງເຂືອງໃຫຍ່ ໜອງກີນ ຫຼັກ 15 ນີ້ ບ້ານເຮົາເນາະ ມັນຈະມາຫຼາຍ ແຕ່ວ່າເຮົາຊື້ປຸ໋ຍບໍ່ຫຼາຍແມ່ ຫ້າສອບ ຫົກສອບນີ້ແຫຼະ. ສະບາຍດີ ເຊີນນັ່ງເທິງເດີ. ສະບາຍດີ. ເຂດນາຄົນຈະມາຫຼາຍ ແຕ່ວ່າຊື້ປຸ໋ຍບໍ່ຫຼາຍ ຊື້ປຸ໋ຍບໍ່ຫຼາຍ ຫ້າສອບ ຫົກສອບເທົ່ານັ້ນ. ແຕ່ວ່າບ້ານເຮົາຕ່າງເດ້ ມານັ່ງສອງສາມຄົນຢູ່ ແຕ່ວ່າ ໂອ້ຍ ຢ່າງຕ່ຳນີ້ບໍ່ຫຼຸດ ກໍຄົນລະຕົວແມ່ນບໍ່ ຊື້ປຸ໋ຍ ຕ່ຳສຸດແລ້ວ ກໍຄົນລະຕົວ ຕາມເຮົາລົງແຕ່ລະບ້ານຫັ້ນນະ ໄປເປີດຫຼາຍບ່ອນເດີ ນາແຊງ ສາລະວັນ ນີ້ ເລົ່າຍາເນາະ. ບໍລິສັດເຮົາຍັງມີການຈັດງານຕ່າງໆ ຮຽນຮູ້ກ່ຽວກັບບໍລິສັດເນາະ ແລ້ວກໍມີການທ່ອງທ່ຽວຕະຫຼອດເລີຍນີ້. ເຮົາໄປທ່ຽວ ເຄີຍໄດ້ໄປທ່ຽວຢູ່ບໍ່? ມີບໍ່? ຊື້ຢູ່ແລ້ວນຳຕາມຕະຫຼາດແມ່ນບໍ່? ເຂົາແຖມຫຍັງໃຫ້? ມີຫຍັງກໍ M100 ແມ່ນບໍ່? M100 ເສື້ອຜືນໜຶ່ງ ຊື້ຫຼາຍໄດ້ຈັ່ງໃດແມ່ນບໍ່? ນີ້ ຜູ້ເພິ່ນໄປທ່ຽວນຳນີ້ ຊື້ປຸ໋ຍນຳເຮົາກໍໄດ້ໄປທ່ຽວ ຊື້ປຸ໋ຍຊື່ໆກໍໄດ້ໄປທ່ຽວນີ້ ຊື້ປຸ໋ຍມາຫວ່ານຖິ້ມແລ້ວຍັງບໍ່ພໍ ຍັງໄດ້ໄປທ່ຽວນຳນະ. ຢູ່ນີ້ຢູ່ຈັງຫວັດຈັນທະບູລີເນາະ ຂ້າພະເຈົ້າໄປ ນີ້ ຂ້າພະເຈົ້າໄປສາມລົດບັສ ສາມລົດບັສປະມານຕອນນັ້ນ 130 ປາຍຄົນ ລົດໜຶ່ງກໍ 40 ປາຍເນາະ. ແລ້ວກໍໄປທ່ຽວສວນສັດຊາຟາຣີເວີ ສວນສັດໂຕນີ້ເປັນສວນສັດລະດັບໂລກເລີຍ. ເຂົ້າໄປນີ້ຄົນໄທເກືອບຊິບໍ່ມີເລີຍ ມີແຕ່ພະນັກງານເຂົາ ເຫຼືອຫັ້ນມີແຕ່ຕ່າງປະເທດ ພວກອິນເດຍ ພວກທາງຕາເວັນອອກກາງຈັ່ງຊີ້ນີ້ຫຼາຍນີ້ ນີ້ ແມ່ນເບິດນີ້. ນີ້ຂ້າພະເຈົ້າເຂົ້າໄປກໍເອົານຸ່ງເສື້ອສີດຽວກັນນີ້ ຫຼົງ. ເຄີຍໄປທະເລແລ້ວບໍ່? ສ່ວນຫຼາຍໄປທະເລ ໄປນອນໂຮງໝໍເນາະ ຢູ່ບ້ານເຮົາ ນອນໂຮງໝໍ ວ່າໄປອາບນ້ຳທະເລນີ້ ໄປຊີມລົດຊາດນ້ຳທະເລ ມັນເປັນຈັ່ງໃດ. ແລ້ວເຮົາໄປມາລ່າສຸດເນາະ ຢູ່ພັດທະຍາ ນີ້ເປັນບ້ານມະຫາເສດຖີຂອງໄທ. ຂຶ້ນໄປແລ້ວຈະເຫັນມຸມເມືອງ ເຫັນທະເລຕ່າງໆ ນີ້ໆ ຂຶ້ນໄປທາງລ່າສຸດນີ້ ຂຶ້ນໄປນຳເຮົາ. ໄປຫວ່າງໜຶ່ງນີ້ ແມ່ນ ຂີ່ຄັນດຽວກັບຂ້າພະເຈົ້າ ໄດ້ແຕ່ຖ່າຍຮູບໄປພໍດີເນາະ ຂ້າພະເຈົ້ານັ່ງຢູ່ທາງໜ້າ ໄປຫຼາຍຄົນເດ້ ນີ້ບ່ອນເຮົາໄປລາວລ່າສຸດເນາະ ແຕ່ລະຄັນໃສ່ເສື້ອຄົນລະສີ ເພາະວ່າຢ້ານດຸງກັນເດ້ ຄົນຫຼາຍເດ້ ຄົນຫຼາຍແຮງ ບໍ່ແມ່ນແຕ່ເຮົາເດ້ ໄປມັນ ເຂົາໄປມີແຕ່ຕ່າງປະເທດເດ້ ອັນນີ້ໄປຂຶ້ນໄປຊັ້ນທີ 6 ນີ້ ຂຶ້ນຂີ່ລິບ ເຄີຍຂຶ້ນລິບຢູ່ບໍ່? ບໍ່ເຄີຍນະ ບໍ່ເຄີຍ ແລ້ວຊິພາໄປຂຶ້ນລິບ ຄັນບໍ່ເຄີຍ ມັນຕື່ນໆໜ້ອຍໜຶ່ງເນາະ ມັນຊິສັ່ນແບບຄືແຜ່ນດິນໄຫວຈັ່ງຊີ້ ນີ້ຂຶ້ນໄປເທິງບ້ານເຂົາຊິເປັນແບບນີ້ ບັນຍາກາດແບບ ໂອ້ ເຫຼືອງໆຂະໜາດນະ ຈົນບໍ່ກ້າຈັບຂອງເຂົາວ່າຊັ້ນຊະ ຄວາມວ່າມັນງາມແຮງພຸ້ນ ນີ້ເຮົາໄປມາລ່າສຸດ ແລ້ວກໍ